ສະບາຍດີ, ຂ້ອຍຊື່ວ່າຍຸ້ຍເນາະ, ເຊິ່ງວ່າມາຈາກກຸ່ມອາສາສະໝັກແປວໄຟ ແລະ ມື້ນີ້ແມ່ນຂ້ອຍຈະມາພາທຸກໝູ່ທຸກໆຄົນເນາະ ມາຮູ້ຈັກເກມປະຕູວິເສດ. ເຊິ່ງວ່າເກມປະຕູວິເສດນີ້ແມ່ນຈະນຳພາໝູ່ໆທຸກຄົນນີ້ມາຮູ້ຈັກການເຮັດວຽກເປັນທີມ, ການສາມັກຄີພາຍໃນກຸ່ມເນາະ. ເວລາທີ່ນຳໃຊ້ໃນການຫຼິ້ນເກມນີ້ແມ່ນ 20 ຫາ 30 ນາທີ. ແລະ ອຸປະກອນທີ່ນຳໃຊ້ແມ່ນມີເຊືອກຟາງ, ມີດຕັດ ແລະກະສະກອດຖ້າຈຳເປັນເນາະ. ແລະ ເກມນີ້ແມ່ນເໝາະສຳລັບໄວໜຸ່ມ. ກະຕິການັ້ນກະຄືມີຢູ່ວ່າ ໜຶ່ງ ແມ່ນເຮົາຈະມາແບ່ງທີມກັນ ເຊິ່ງອີງຕາມຈຳນວນຜູ້ເຂົ້າຮ່ວມ ຫຼືວ່າຖ້າພວກເຮົາຢາກຮູ້ຈັກການເຮັດວຽກເປັນທີມແທ້ໆ ແມ່ນເຮົາເຮັດເປັນທີມດຽວ. ສອງ ແມ່ນເຮົາຈະ ຜູ້ນຳພາແມ່ນຈະສ້າງປະຕູວິເສດ ໂດຍທີ່ວ່າອີງຕາມສະພາບຕົວຈິງຂອງຫ້ອງເນາະ. ບາງເທື່ອອາດຈະເປັນເຮັດຕັ່ງ ແລະ ອາດຈະມີເສັ້ນເຊືອກເປັນເນັ່ງໃສ່ກັນ ເຮັດເປັນເສັ້ນເຊືອກວິເສດກະໄດ້ເນາະ. ສາມມາແມ່ນຜູ້ນຳພາຈະບອກກະຕິກາວ່າ ຫ້າມໃຫ້ຕົນໂຕຂອງຕົນເອງຖືກກັບເສັ້ນເຊືອກນັ້ນ ຫຼືວ່າຖືກກັບປະຕູນັ້ນ, ຫ້າມໃຫ້ເສັ້ນເຊືອກນັ້ນເໜັງ ຫຼືວ່າຫ້າມໃຫ້ເສັ້ນເຊືອກນັ້ນຂາດ ຫຼືວ່າເຈ້ຍປະຕູນັ້ນຂາດໄປ. ສີ່ເນາະ ອາດຈະເປັນຜູ້ເຂົ້າຮ່ວມເຮັດຈັ່ງໃດກະໄດ້ ເພື່ອໃຫ້ທີມຂອງຕົນເອງຫັ້ນມາຢູ່ອີກຟາກໜຶ່ງ ໂດຍທີ່ວ່າທຸກຄົນຫັ້ນບໍ່ມີການເໜັງປະຕູ ຫຼື ເໜັງເສັ້ນເຊືອກ. ມາ ມາ ຢູ່ພີ້ໜ້ອຍແລ້ວມັນຈະຫາມເຈົ້າບໍ່ໄດ້. ຖ້າຄົນອື່ນໄປກ່ອນແລ້ວມັນຈະຫາມເຈົ້າບໍ່ໄດ້. ເພາະວ່າຂຶ້ນນັ່ງຫຼືວ່າຢຽບກະໄດ້. ແຕ່ລະຄົນ ແຕ່ລະຄົນຄືກັນເບິດ. ແມ່ນແຫຼະ. ທຸກຄົນຄືກັນເບິດ. ບັດສຸດທ້າຍເທົ່ານີ້ ບັດສຸດທ້າຍຕ້ອງໂດດ. ຢຽບມາ ຢຽບມາ. ຈັບເລີຍ ຈັບເລີຍ. ດຽວ ຢ່າໂດດໄກໄປພຸ້ນເດ້. ດຽວ ເຈົ້າຕ້ອງເອົາມືມາເພື່ອກັນພາດ. ບໍ່ໄດ້. ເອົາ ໄດ້ແລ້ວ ໄດ້ແລ້ວ. ຢ່າເອົາ ຢ່າເອົາ ຖ້າຄົນ ມາເດີ ຈະມາໃຫ້ກັນ ສອງ ສາມ. ຫຼັງຈາກທີ່ວ່າເຮົາຫຼິ້ນເກມນີ້ແລ້ວເນາະ ແມ່ນຄູຝຶກແມ່ນຈະນຳພາຜູ້ເຂົ້າຮ່ວມທຸກທ່ານມານັ່ງເປັນວົງມົນ ເພື່ອໃຫ້ໝູ່ໄດ້ມີການສົນທະນາກັນ. ໜຶ່ງ ອາດຈະຖາມຄຳຖາມວ່າ ເຈົ້າຫຼິ້ນເກມນີ້ຮູ້ສຶກຈັ່ງໃດ ໃຫ້ມີການສະແດງຄວາມຄິດເຫັນ. ສອງມາ ແລ້ວມັນສະແດງອອກກ່ຽວກັບການເຮັດວຽກເປັນທີມແນວໃດ? ເຮົາກໍສາມາດເຫັນໄດ້ວ່າ ຫຼັງຈາກທີ່ວ່າຫຼິ້ນເກມໄປແລ້ວ ມັນກໍຈະບົ່ງບອກວ່າ ອໍ ຂ້ອຍຮູ້ຈັກແນວນັ້ນ ຂ້ອຍຮູ້ຈັກແນວນີ້. ເຫັນໄດ້ວ່າການເຮັດວຽກເປັນທີມ ແລ້ວກໍມີຄວາມເສຍສະຫຼະເຊິ່ງກັນແລະກັນ. ເຄັດລັບຂອງເກມນີ້ກໍມີຢູ່ວ່າເນາະ ຜູ້ຝຶກເນາະ ຫຼືວ່າຜູ້ນຳພາສາມາດສ້າງອາລົມໃຫ້ຜູ້ທີ່ວ່າເຂົ້າຮ່ວມ ໂດຍການ ໜຶ່ງ ເວົ້າວ່າ ເຈົ້າຍອມແພ້ບໍ່ທີ່ຈະຫຼິ້ນເກມນີ້? ຍອມແພ້ບໍ່ ຫຼືວ່າເຮັດໄດ້ບໍ່? ເພື່ອເປັນການກະຕຸ້ນໃຫ້ຜູ້ເຂົ້າຮ່ວມມີຄວາມຮຶກເຫີມຂຶ້ນຕື່ມ. ສອງມາ ອາດຈະມີສຽງເພງເນາະ ເພື່ອປະກອບວ່າສ້າງຄວາມມ່ວນຊື່ນໃຫ້ແກ່ຜູ້ເຂົ້າຮ່ວມ ເຊິ່ງວ່າອາດຈະເຄັ່ງຄຽດກັບການຫຼິ້ນ. ແລະ ນອກຈາກນັ້ນເນາະ ເຄັດລັບການຫຼິ້ນນີ້ ເຮົາກໍອາດຈະມີການອຸ້ມ ຫຼືວ່າການໃຫ້ຢຽບແຂນຢຽບຂາກັນ ເພາະວ່າເກມນີ້ມັນຈະສອນໃຫ້ພວກເຮົາຮູ້ວ່າ ໝູ່ເພື່ອນຈະຍອມເສຍສະຫຼະໃຫ້ກັນເອງໄດ້ບໍ່ ແລະ ໃນທີມຂອງຕົນເອງເນາະ ເມື່ອເວລາເຮັດວຽກນຳກັນຫຼາຍໆຄົນ ຈະມີການຮັບຟັງກັນບໍ່ ຈະມີຄວາມສາມັກຄີກັນບໍ່. ອີກເຄັດລັບໜຶ່ງເນາະ ແມ່ນເຮົາສາມາດແບ່ງຈຳນວນຜູ້ເຂົ້າຮ່ວມໄດ້ ເຊັ່ນຕົວຢ່າງວ່າ ມີຈຳນວນຜູ້ເຂົ້າຮ່ວມ 15 ຄົນ ແມ່ນເຮົາຈະໃຊ້ເວລາ 20 ຫາ 30 ນາທີ ຫຼືວ່າມີຜູ້ເຂົ້າຮ່ວມຫຼາຍກວ່ານັ້ນ ເຮົາສາມາດແບ່ງຜູ້ເຂົ້າຮ່ວມຫັ້ນອອກເປັນທີມນ້ອຍໆ ນ້ອຍໆໄດ້ ໂດຍທີ່ວ່າກຳນົດພຽງແຕ່ 20 ຫາ 30 ນາທີ ເພື່ອເຮັດໃຫ້ການເຮັດວຽກເປັນທີມມັນຈະງ່າຍຂຶ້ນ.